ບາຍດີ ສະບາຍດີ. ໂອ້ ລົດຕິດໄຟ ຕິດໄຟແດງ. ໜີກັນບໍ່ໄດ້ເລີຍ. ລົດຕິດໄຟແດງກາງຄືນ ໂອ້. ບາງຄັນໄປໄດ້ ບາງຄັນໄປບໍ່ໄດ້. ໂອ້ ໄປບໍ່ໄດ້ເລີຍ. ໄປໄດ້ລອດເສີຍພີ່ນ້ອງ. ໂອ້ ມື້ນີ້ລົດຕິດໄຟແດງ. ຂະຫຍັບໜ້ອຍໜຶ່ງ. ໂພດໂພ ລົດຕິດໄຟແດງພີ່ນ້ອງ. ໂອ້ ຄືຊິໄດ້ໄປລອດໜ້ອຍໜຶ່ງ. ສະບາຍດີ ສະບາຍດີທຸກທ່ານ ສະບາຍດີຍາມບັນຍາກາດຍາມກາງຄືນພີ່ນ້ອງເອີຍ. ມື້ນີ້ເຂດຊັງຈຽງ ຕົງກັບດົງນາໂສກໃຕ້ພີ່ນ້ອງ ຕິດໄຟແດງອີກແລ້ວນະ ວ່າລະ. ຈະໄປໜ້ອຍໜຶ່ງ. ໄຟແດງນີ້ຕິດດີຕິດວ່າ. ຊິໄດ້ເມືອຢູ່ບໍ່ເນາະ? ເສຍເວລາ. ໄຟແດງດົງນາໂສກ ດົງນາໂສກໃຕ້ ຕົງກັບຊັງຈຽງພີ່ນ້ອງເອີຍ. ຕອນນີ້ລົດໄປບໍ່ໄດ້ເລີຍ. ຕິດກະຕິດກາງຄືນ ກາງເວັນຕົວະ ນີ້ຕິດກາງຄືນພີ່ນ້ອງເອີຍ ມື້ນີ້ນະ. ຕອນນີ້ເວລາ 7 ໂມງ ຊິເຂົ້າ 8 ໂມງແລ້ວເນາະ. ມື້ນີ້ເປັນມື້ວັນທີ 4 ຂອງເດືອນ 7 2026. ອັບເດດພາບບັນຍາກາດຍາມກາງຄືນ ພີ່ນ້ອງເອີຍ, ລົດຕິດໄຟແດງ. ເຮົາກຳລັງເລີກວຽກ ກໍຊິເມືອບໍ່ໄດ້ຕອນນີ້ນະ, ໄດ້ໄປໜ້ອຍໜຶ່ງ ແລ້ວໄປອີກ ໄດ້ໄປໜ້ອຍໜຶ່ງ ພີ່ນ້ອງເອີຍ. ຊິດົນປານໃດບາດນີ້? ໄປບໍ່ນໍ? ໂອ້ ລຸຍເລີຍ. ໂອ້ ຕາຍ ຕາຍ ຕາຍ. ຕິດແທ້ຕິດວ່າ. ໄດ້ໄປບໍ່ພໍ 100 ແມັດ ກໍໄດ້ຢຸດອີກ ພີ່ນ້ອງເອີຍ. ເອົາ ໝູນ ລົດຈີນ. ຕິດໄຟແດງກາງຄືນ ບໍ່ເຄີຍເຫັນ. ອີຫຍັງວະ? ອາຢາ ຊິໄດ້ໄປໜ້ອຍໜຶ່ງ. ປິດ ປິດ ລົດນີ້ ຫຼຸດເລີຍ. ຢຽບທາງໃຫ້ພີ່ນ້ອງ ມີກ້ອງດິດສາຍຢູ່. ໄຟຂຽວແລ້ວ ໄປ ລອດບາດນີ້. ສະບາຍດີທຸກທ່ານ. ໄຟແດງດົງນາໂສກໃຕ້ ຢູ່ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ພາບບັນຍາກາດກາງຄືນ ພີ່ນ້ອງເອີຍ ຂໍອະໄພຫຼາຍໆ. ເຮັດ ເພື່ອຊິໄດ້ໄປພີ່ນ້ອງ ລອດໄດ້ເສີຍ. ເກືອບ 20 ນາທີ ເກືອບ 30 ນາທີພີ່ນ້ອງເອີຍ. ແຕ່ວ່າເຮົາບໍ່ໄດ້ອັບເດດຕັ້ງແຕ່ແລກໆ ພີ່ນ້ອງເອີຍ, ຕັ້ງແຕ່ 6 ໂມງປາຍພີ່ນ້ອງ. ຕອນນີ້ 7 ໂມງປາຍ ຊິເຂົ້າ 8 ໂມງລະ. ໂອ້ຍ ກ້ອງກໍມົວ. ເປັນຈັ່ງໃດ? ໂອ້ ກ້ອງມົວ. ອຶດອັດຕິດໄຟແດງ ຫາກະໄດ້ອອກມາແຕ່ຊັງຈຽງ. ໂອ້ ເກືອບ 8 ໂມງລະ ເພື່ອຊິໄດ້ອອກມາພີ່ນ້ອງເອີຍ. ເຮົາເລີກວຽກຕັ້ງແຕ່ 5 ໂມງ 6 ໂມງປາຍ ບໍ່ແມ່ນ 5 ໂມງ 6 ໂມງປາຍ 6 ໂມງ 20 ຫຼືວ່າ 6 ໂມງ 25 26 ນາທີເດ້ພີ່ນ້ອງເອີຍ. ແຕ່ເພື່ອຊິໄດ້ອອກມາແຕ່ຊັງຈຽງ ແຕ່ໄຟແດງຊັງຈຽງໄປຮອດໄຟແດງນາໂສກ ແຕ່ 6 ໂມງເກືອບ ຫາກະໄດ້ອອກມາ 8 ໂມງປາຍ 6 7 ໂມງປາຍ ຊິເຂົ້າ 8 ໂມງ ຊົ່ວໂມງປາຍພີ່ນ້ອງເອີຍ. ເອົາ ໄປບາດນີ້. ບໍ່ໄດ້ອອກມາ ບໍ່ແມ່ນງ່າຍໆ ພີ່ນ້ອງ. ມື້ນີ້ພີ່ນ້ອງເອີຍ ແຕ່ລະມື້ກະບໍ່ໄດ້ປານນີ້ດອກ ກະຕິດຢູ່ ຕິດຕັ້ງແຕ່ 4 ໂມງ 5 ໂມງ ມັນກໍເຄີຍຕິດຕະຫຼອດທຸກມື້ພີ່ນ້ອງ ແຕ່ວ່າມື້ນີ້ຕິດຈົນຕິດເອົາແທ້ເອົາວ່າ ດຽວອອກມາ ຫາກໍກາຍໄປໜ້ອຍໜຶ່ງ. ອອກຈາກຊັງຈຽງແມ່ນມີແຮງໂລດນະ ເພາະວ່າມັນເປັນ ອັນຢູ່ນີ້ກໍສີ່ແຍກ ຢູ່ຫັ້ນກໍສີ່ແຍກ ກໍມັນຊິຕິດພີ່ນ້ອງເອີຍ. ຢູ່ນາໂຊກນີ້ກໍ ມັນກໍສີ່ແຍກ ແຕ່ຊິເຂົ້າຊັງຈຽງ ແລ້ວກໍໄປ ໄຟແດງຊັງຈຽງກໍສີ່ແຍກເນາະ. ລົດມັນແບ່ງໄປແບ່ງມາ ມັນຂາດໆເຂີນໆ ພີ່ນ້ອງເອີຍ. ບາງຄົນກໍໄດ້ໄປ ບາງຄົນກໍໄດ້ໄປຄືກັນ ແຕ່ວ່າຈົນເດິກພຸ້ນແຫຼະ ຈົນເພື່ອລົດເບິດ ລົດເບິດມັນຈະໄດ້ໄປ. ກໍບໍ່ເປັນຫຍັງພີ່ນ້ອງເອີຍ ເອົາ ທັກທາຍສະບາຍດີຍາມ ເບິ່ງພາບບັນຍາກາດຍາມກາງຄືນ ກໍຂໍໂທດຂໍອະໄພຫຼາຍໆ ພີ່ນ້ອງທຸກໆທ່ານເນາະ. ຂໍແຮມໜ້ອຍໜຶ່ງພີ່ນ້ອງເອີຍ. ມື້ນີ້ເປັນມື້ ວັນທີ 4 ຂອງເດືອນ 7 2026 ພີ່ນ້ອງເອີຍເນາະ. ອັບເດດພາບບັນຍາກາດຍາມກາງຄືນ ເຮົາເລີກວຽກມາ ເພາະວ່າຊິຖ່າຍທຸກມື້ພີ່ນ້ອງເອີຍ ແຕ່ວ່າບໍ່ມີເວລາ. ມື້ນີ້ກໍບໍ່ມີເວລາພີ່ນ້ອງເອີຍ ເພາະວ່າເຮົາ ເລີກວຽກ ເຮົາກໍຕ້ອງຂັບລົດເມືອບ້ານ ເມືອເຮືອນພີ່ນ້ອງເອີຍ ເມືອຫ້ອງເນາະ. ແຕ່ວ່າມື້ນີ້ລົດຕິດໄຟແດງ ກໍຊິມີໂອກາດຖ່າຍໜ້ອຍໜຶ່ງພີ່ນ້ອງເອີຍ. ກະເທີນວ່າຖ່າຍກໍຖ່າຍໄປເລີຍເນາະ. ຕອນນີ້ເຮົາຮອດ ກາຍດົງນາໂຊກໄດ້ ຊິຮອດ ໜອງພູທອງ ເຮົາພັກພຸ້ນແຫຼະ ປູນຄຳ. ຕອນນີ້ຢູ່ ໜອງພູທອງ ຫາກໍຮອດໜອງພູທອງ. ຮອດໜອງພູທອງຕອນນີ້ເນາະ. ໜອງພູທອງ ຫຼືວ່າໂພນຄຳ ນາຄຳ ພີ່ນ້ອງເອີຍ ຂຶ້ນກັບເມືອງ ແຖວຊັງຈຽງ ແຖວດົງນາໂຊກນີ້ກະ ເຂດບ້ານໃກ້ໆແຖວຊັງຈຽງນີ້ກະແມ່ນຂຶ້ນກັບ ເມືອງສີໂຄດຕະບອງເຊັ່ນກັນ ພີ່ນ້ອງເນາະ. ເຂດນີ້ເປັນເມືອງ ສີໂຄດຕະບອງ ນະຄອນຫຼວງວຽງຈັນ ເຂດນີ້ພີ່ນ້ອງເອີຍ. ຄັນກາຍໂພນຄຳໄປ ປູ້ ທາງເທິງພຸ້ນກໍເປັນ ໄຊເສດຖາເນາະ. ອັນນີ້ຍັງເມືອງສີໂຄດຕະບອງພີ່ນ້ອງເອີຍ ແຕ່ວ່າມັນກໍໄກເຕີບ ເກືອບ20 ກິໂລ ປະມານ20 ກິໂລນີ້ແຫຼະ. ແຕ່ເຮົາເຮັດວຽກໄປຮອດ ຫ້ອງ ປະມານນີ້ແຫຼະ 20 ກິໂລນີ້ແຫຼະພີ່ນ້ອງ 20 ປາຍ 25 26 ກິໂລ. ກໍບໍ່ເປັນຫຍັງພີ່ນ້ອງເອີຍ ຊິໄດ້ອາບນ້ຳອາບໃນ ເພື່ອຊິໄດ້ນອນກັນເດິກພຸ້ນແຫຼະພີ່ນ້ອງເອີຍ ທຸກມື້ທຸກມື້. ເອົາ ໄຟບໍ່ຮຸ່ງພີ່ນ້ອງເອີຍ ເຂດນີ້ນະ ດອກໄຟແຄມທາງບໍ່ມີ. ກາຍໜອງບົວທອງ ອັນນີ້ໂພນຄຳພີ່ນ້ອງເອີຍ ນີ້ວັດໂພນຄຳ ຮອດໂພນຄຳແລ້ວ ກໍປະມານຍັງ4 ຫຼັກ ຫຼືວ່າ5 ຫຼັກ ກໍຊິຮອດຫ້ອງພີ່ນ້ອງເອີຍ. ບໍ່ມີຂາຕັ້ງກ້ອງ.